ເນາະ ສຳລັບການເປີດແລ້ວງານວາງສະແດງລົດວຽງຈັນມໍເຕີເອັກສໂປ 2019. ເຊິ່ງວ່າໃນວັນທີ 30 ກັນຍາ 2019 ກົມສົ່ງເສີມການຄ້າ ກະຊວງອຸດສາຫະກຳ ແລະ ການຄ້າ ຮ່ວມກັບບໍລິສັດ PP Entertainment Organizer ຈຳກັດຜູ້ດຽວ ໄດ້ຈັດພິທີງານວາງສະແດງລົດນານາຊາດ Vientiane Motor Expo 2019 ພາຍໃຕ້ຫົວຂໍ້ ຖືກ, ປະຢັດ ແລະ ທັນສະໄໝ ຂຶ້ນຢູ່ທີ່ສູນການຄ້າລາວໄອເຕັກ ໂດຍເປັນກຽດເຂົ້າຮ່ວມຂອງທ່ານ ວຽງສະຫວັນ ສີພັນດອນ ຮອງລັດຖະມົນຕີກະຊວງໂຍທາທິການ ແລະ ຂົນສົ່ງ, ພ້ອມດ້ວຍທ່ານ ສົມເພັດ ນໍລະສິງ ຫົວໜ້າກົມສົ່ງເສີມການຄ້າ ກະຊວງອຸດສາຫະກຳ ແລະ ການຄ້າ, ມີບັນດາແຂກທີ່ຖືກເຊີນ, ພາກສ່ວນທີ່ກ່ຽວຂ້ອງ, ສື່ມວນຊົນ ແລະ ມວນຊົນຊາວນະຄອນຫຼວງວຽງຈັນເຂົ້າຮ່ວມດ້ວຍກັນ. ແລະ ກໍໃນພິທີໃນຄັ້ງນັ້ນ, ທ່ານ ພອນຈັນ ເພັງສຸວັນ ຜູ້ອຳນວຍການບໍລິສັດ PP ໄຊໂຍ Entertainment Organizer ຈຳກັດຜູ້ດຽວ ກໍໄດ້ກ່າວວ່າ ງານວາງສະແດງລົດນານາຊາດວຽງຈັນເທື່ອນີ້ເປັນເທື່ອທີສີ່ ເຊິ່ງຈຸດປະສົງຫຼັກຂອງການຈັດງານກໍແມ່ນເພື່ອເປັນການຕອບບັນຫາໃຫ້ກັບບັນດາບໍລິສັດຫ້າງຮ້ານທີ່ຈຳໜ່າຍລົດ ແລະ ຜະລິດຕະພັນຕົບແຕ່ງລົດ, ລວມໄປເຖິງການນຳສະເໜີຄວາມທັນສະໄໝ, ນະວັດຕະກຳໃໝ່ທີ່ລ້ຳຍຸກ ກໍຄືລົດໄຟຟ້າທີ່ປະຢັດພະລັງງານ, ພ້ອມແລ້ວໃຫ້ທ່ານໄດ້ສຳຜັດ, ເຊິ່ງເປັນລົດທີ່ນຳໃຊ້ໄດ້ຕົວຈິງ ແລະ ກໍສາມາດຂັບທົດລອງໄດ້ໂດຍບໍ່ເສຍຄ່າ, ພ້ອມຕອບບັນຫາຕາມຄວາມຮຽກຮ້ອງຕ້ອງການຂອງບັນດາກຸ່ມລູກຄ້າທີ່ຊົມໃຊ້ ແລະ ສິ່ງທີ່ສຳຄັນແມ່ນເພື່ອເປັນການຕໍ່ຍອດໃຫ້ກັບວົງການລົດ ໂດຍອີງໃສ່ຈາກການປະສົບຜົນສຳເລັດໃນຫຼາຍໆດ້ານ ໃນການຈັດງານວາງສະແດງລົດນານາຊາດ ວຽງຈັນມໍເຕີເອັກສໂປ ໃນປີທີ່ຜ່ານມາ. ແລະ ກໍງານໃນຄັ້ງນີ້ ນອກຈາກວ່າຈະມີລົດໃໝ່ໆທີ່ວ່າມາວາງສະແດງກັນແລ້ວ, ກໍຍັງມີລົດບັນທຸກໜັກ ແລະ ກໍລົດມືສອງມາວາງສະແດງນຳຕື່ມອີກ ເພື່ອເອົາໃຈລູກຄ້າຫຼາຍກຸ່ມ, ໂດຍບໍລິສັດສິນເຊື່ອດອກເບ້ຍຕ່ຳທີ່ຄອຍໃຫ້ບໍລິການ ເພື່ອເປັນອີກໜຶ່ງທາງເລືອກໃຫ້ແກ່ລູກຄ້າ, ພ້ອມທັງຮັບຟັງເງື່ອນໄຂຈາກບໍລິສັດປະກັນໄພ. ງານໃນຄັ້ງນີ້ຈັດຂຶ້ນເປັນເວລາ 9 ວັນ ກໍຄືລະຫວ່າງວັນທີ 28 ກັນຍາ ຫາວັນທີ 6 ຕຸລາ 2019 ໂດຍເລີ່ມຕັ້ງແຕ່ເວລາ 11 ໂມງຂອງທຸກໆມື້. ແລະ ກໍພາຍໃນງານ ທ່ານຜູ້ຊົມ ແມ່ນຈະໄດ້ມີກິດຈະກຳຫຼາກຫຼາຍຢ່າງ, ເຊິ່ງຜູ້ທີ່ວ່າເຂົ້າຮ່ວມງານນັ້ນ ແມ່ນຈະໄດ້ມີສິດລຸ້ນໂຊກ ຮັບເອົາຂອງລາງວັນຫຼາກຫຼາຍຢ່າງ. ພິເສດທຸກທ່ານທີ່ວ່າຊື້ ແລະ ຈອງລົດພາຍໃນງານ ແມ່ນຈະໄດ້ຮັບສິດທິພິເສດຢ່າງຫຼວງຫຼາຍ. ແລະ ນອກຈາກນີ້ໃນງານກໍຍັງມີຄອນເສີດຈາກສິນລະປິນທັງພາຍໃນ ແລະ ກໍຈາກປະເທດເພື່ອນບ້ານ ເຂົ້າຊົມໂດຍບໍ່ໄດ້ເສຍຄ່າ, ພ້ອມທັງໄດ້ຮ່ວມກິດຈະກຳກັບບັນດາເຫຼົ່າສິນລະປິນ ແລະ ພິເສດໄປກວ່ານັ້ນກໍຄື ຜູ້ເຂົ້າຮ່ວມງານຍັງຈະໄດ້ຮັບຟັງນະໂຍບາຍພິເສດຈາກບັນດາຮ້ານຄ້າຄ້າຍລົດແຕ່ລະຄ້າຍທີ່ວ່າເຂົ້າມາຮ່ວມງານນຳອີກດ້ວຍ. ແລ້ວກໍງານໃນຄັ້ງນີ້ເນາະທ່ານຜູ້ຊົມ, ທາງດ້ານທ່ານ ດາວວົງ ແກ້ວມະນີວົງ ຜູ້ອຳນວຍການບໍລິສັດວຽງຈັນມໍເຕີມາເກັດຈຳກັດ ໄດ້ຖືໂອກາດນີ້ເປີດໂຕລົດ MG ZS EV ລຸ້ນໃໝ່ທີ່ໃຊ້ພະລັງງານໄຟຟ້າ 100% ຄັນທຳອິດໃນ ສປປ ລາວ ຂອງ MG ໃນງານວຽງຈັນມໍເຕີເອັກສໂປ 2019 ໃນຄັ້ງນີ້ອີກດ້ວຍ. ແລ້ວກໍທ່ານໃດສົນໃຈສາມາດຊົມໃຊ້ໄດ້ ຫຼື ທົດລອງໄດ້ຢູ່ທີ່ສູນການຄ້າລາວໄອເຕັກ ຈົນເຖິງວັນທີ 6 ຕຸລາ 2019 ນີ້. ແລະ ນີ້ກໍຖືໄດ້ວ່າເປັນອີກໜຶ່ງພາບບັນຍາກາດເນາະ ຂອງງານວາງສະແດງລົດວຽງຈັນມໍເຕີເອັກສໂປ 2019 ເຊິ່ງເພິ່ນກໍໄດ້ຈັດຂຶ້ນເປັນເວລາ 9 ມື້ດ້ວຍກັນ ນັບຕັ້ງແຕ່ວັນທີ 28 ຫາວັນທີ 6 ຕຸລາ 2019 ນີ້. ສຳລັບທ່ານໃດເນາະ ທີ່ວ່າຕ້ອງການຢາກຈະອອກລົດໃໝ່, ຢາກຈະໄປເບິ່ງລົດລຸ້ນໃໝ່ໆ, ລົດໄຟຟ້ານີ້ເປັນຈັ່ງໃດ, ບໍ່ໃຊ້ພະລັງງານ, ບໍ່ໃຊ້ນ້ຳມັນນີ້ເປັນຈັ່ງໃດ, ກໍສາມາດໄປທົດລອງ ແລ້ວກໍໄປທົດລອງຂັບຟຣີກັນໄດ້ເນາະ ຢູ່ທີ່ລາວໄອເຕັກ. ເຈົ້າ ກໍຖືວ່າເປັນໂອກາດອັນດີສຳລັບຜູ້ທີ່ຈະຊື້ລົດໃໝ່ເນາະ ກໍແບບວ່າເລືອກກັນແບບຈຸໃຈເລີຍ ມີທຸກຫ້າງຮ້ານ ຫຼືວ່າທຸກຄ້າຍລົດທີ່ວ່າມາຮ່ວມໃນງານຄັ້ງນີ້ ກໍຢ່າລືມ ຜູ້ໃດວ່າງໆ ໄປຮ່ວມກັນໄດ້ໃນວັນອາທິດນີ້ເປັນມື້ສຸດທ້າຍເນາະ. ເຈົ້າ ທີ່ສຳຄັນໃນເອື້ອຍຜິງມີໂປຣໂມຊັນຫຼາຍຢ່າງ ອັນນີ້ເຫັນແລ້ວຍັງຮູ້ສຶກ ຫວຍ ເປັນຕາຢາກໄດ້ຈັກຄັນເນາະ. ເຈົ້າ ໃຜທີ່ບໍ່ມີຈ່າຍສົດເພິ່ນກໍມີຜ່ອນໃຫ້ອີກ ອັນນີ້ແຮ່ງສະດວກສະບາຍໄປເພີ່ມຕື່ມ. ເຈົ້າ ເອົາເປັນວ່າງານດີໆແບບນີ້ບໍ່ຄວນພາດເນາະ.